ແວະໄປຫານ້ອງສາວປູ່ກ່ອນ ເອົາສິ້ນຜ່ານມາຝາກ. ມື້ນີ້ມີຂອງຝາກແລ້ວມື້ນີ້. ໄດ້ວະ? ໄດ້ແລ້ວ ມີຂອງຝາກໃຫ້ສາວປູ່ແລ້ວ. ອໍ ໂດຍ ໂດຍ. ໃສ່ກ່ອງວ່າເພແລ້ວ. ເພນີ້ ຕົວໃໝ່. ມັນເປັນແນວນີ້ ແມ່ນ ມັນເປັນແນວນີ້ຕະຫຼອດ ມັນປິດ ມັນເປີດເອງ ຈັກມັນຖືກບ່ອນໃດ. ຄັກແລ້ວກ່ອງ. ບໍ່ມີເງິນຊື້ແລ້ວບັດນີ້ຄັນເພອັນນີ້. ສະບາຍດີຕອນ 1 ໂມງ 2 ໂມງ ພີ່ນ້ອງເອີຍ. ມື້ນີ້ຊິອອກໄປການຄົນດຽວ ຊິໄປຈອບເບິ່ງຟານແມ່ລູກອ່ອນ ແລ້ວກໍລັດເສົາເລີຍ. ດຽວຕິດຕາມຊົມເດີພໍ່ແມ່ພີ່ນ້ອງ ວ່າຊິໝານສັດໃຫຍ່ ຫຼືວ່າສັດນ້ອຍ. ການຫາຢູ່ຫາກິນກໍບໍ່ແນ່ນອນນັ້ນແຫຼະພີ່ນ້ອງເອີຍ. ມື້ນີ້ຊິຂຶ້ນພູເລີຍ. ກໍຄືຄລິບມື້ວານ ຊຸມເຮົາໄດ້ຜ່ານ ເພາະວ່າບາງຄົນບໍ່ມັກຫັ້ນນະ ບ່ອນໃດຜິດພາດກໍຂໍໂທດຂໍອະໄພ. ດົນໆເທື່ອ ບໍ່ແມ່ນວ່າເຮົາຫາຂາຍພີ່ນ້ອງເອີຍ ຫາລ້ຽງອາຊີບ ແລ້ວກໍລ້ຽງຄອບລ້ຽງຄົວ ໄດ້ຜ່ານກໍກິນນຳກັນນັ້ນແຫຼະ. ມາຮອດເຮືອນກໍແບ່ງໃຫ້ຍາດຕິພີ່ນ້ອງເລັກໆນ້ອຍໆ ສ່ຳທີ່ເຮົາໄດ້. ເມື່ອຍພີ່ນ້ອງເອີຍ ເລາະໄປເລາະມາ ຂຶ້ນໆລົງໆ ໄປການເຂດເຮົາ ໃຜບໍ່ເຄີຍມານີ້ ມາລອງໂລດພີ່ນ້ອງເອີຍ. ຂຶ້ນພູ ແລ້ວກໍລົງຫ້ວຍ ຍາກຂະໜາດເລີຍ. ຕອນນີ້ປະມານ 2 ກິໂລປາຍແລ້ວພີ່ນ້ອງເອີຍ ມີແຕ່ພັກຜ່ອນ ໃກ້ຊິແຈ້ງແລ້ວ ລັດເສົາອີກ ເສຍດາຍລົມແຮງ. ເຫັນຮອຍຟານຍັງໄໝ້ຢູ່ເດ້ ຟານກິນໜໍ່ໄມ້. ທາງນີ້ກັງຫັນລົມພີ່ນ້ອງ ລົມບໍ່ຢຸດບໍ່ເຊົາ. ວ່າຊິໄປຕໍ່ ໃກ້ຊິແຈ້ງແລ້ວ. ຕອນເຊົ້າໆ ຖ້າຍິງຂອງຍິງສັດນັ້ນແຫຼະພີ່ນ້ອງເອີຍ. ນີ້ ພັກຜ່ອນຢູ່ນີ້ກ່ອນ. ລັກສະນະກິນແບບນີ້ລີງພີ່ນ້ອງ ຖ້າວ່າຟານກິນໝົດເລີຍ ບໍ່ເຫຼືອຫຍັງຟານ ຟານມັນຍຳ ອັນນີ້ແບບນີ້ ສັງເກດເບິ່ງເດີ ລີງພີ່ນ້ອງເອີຍ. ມີແຕ່ເລາະກັບທາງນີ້ແຫຼະ ເລາະໄປພຸ້ນແຫຼະພີ່ນ້ອງເອີຍ. ເມື່ອຄືນນີ້ພຸ້ນ ອ້ອມໄປທາງພຸ້ນ ເມື່ອວານນີ້ກໍຄືກັນ ຂຶ້ນທາງເທິງ ແຕ່ວ່າມື້ນີ້ນີ້ເຮົາຊິລົງຕ່ຳອີກ ລົງໄປ. ຈຽກຟານບໍ່ເຂົ້າພີ່ນ້ອງເອີຍ ຂ້ອຍຖ້າປະມານ 30-40 ນາທີບໍ່ເຫັນ ມີແຕ່ເລາະກັບທາງນີ້ແຫຼະພີ່ນ້ອງ ເລາະໄປເລື້ອຍໆ. ກໍຄືເມື່ອວານເຫັນຮອຍຟານໂຕບັກໃຫຍ່ກັບລູກນ້ອຍ. ຍັງນ້ອຍອີ່ຫຼີພີ່ນ້ອງເອີຍ ນີ້ ໂຕນ້ອຍ. ລົງໄປຫາທີມງານກ່ອນພີ່ນ້ອງເອີຍ ຈຽກນຳບໍ່ເຂົ້າ. ພາວເມືອແດ່ມື້ນີ້ ໝານແລ້ວ. ທີແລກວ່າຊິເມືອມື້ວານພີ່ນ້ອງເອີຍ ໄດ້ຟານ ກັບບໍ່ໄດ້ ຄ່ຳກ່ອນ. ອັນສອງມານີ້ ລົມຍັງບໍ່ຢຸດບໍ່ເຊົາ. ກັບມື້ນີ້ກໍບໍ່ເປັນຫຍັງພີ່ນ້ອງເອີຍ ມັນບໍ່ທັນໄດ້ເນົ່າດອກ ເພາະວ່າຟານຍັງບໍ່ທັນໄດ້ຕາຍ. ໂອ້ ພີ່ນ້ອງ ຫາກິນໄປບ່າຍ 1 ບ່າຍ 2 ອອກໄປ ບໍ່ໄດ້ພໍ້ສັດ ບໍ່ໄດ້ພໍ້ໂຕຫຍັງເລີຍ ມິດຈີ່ຫຼີ. ເຫັນແຕ່ຮອຍມາຍາມໃດ ຮອຍຟານຮອຍໝູນີ້ບໍ່ອຶດ. ເສຍດາຍມາຮອບນີ້ບໍ່ທັນໄດ້ໃສ່ເບັດ. ນ້ຳຄັກຂະໜາດເລີຍ ນ້ຳຂຸ່ນພີ່ນ້ອງ. ເລາະໃສ່ເບັດປັກປະມານ 20 ຫຼືວ່າ 30 ຫຼັງ ພໍໄດ້ກິນປາກົດ. ມີແຕ່ຮອບໜ້າພີ່ນ້ອງເອີຍ ມາຮອບນີ້ພາວກັບແລ້ວ ທີມງານຊວນກັບມື້ນີ້. ລົງມາຮອດພີ່ນ້ອງເອີຍ ຫາກິນເຂົ້າກິນນ້ຳກ່ອນ. ພໍດີບ່າວພັງເພິ່ນຢາມມອງ ຕອນນີ້ເຮົາຊິຫາປີ້ງຊີ້ນກ່ອນ. ເຂົ້າຈັກໂຕໄອ້ເຮຍ? ສະບາຍດີພີ່ນ້ອງ ເຂົ້າແຕ່ສອງໂຕ. ຍິງໂຕໜຶ່ງບໍ່ຖືກ ຖືກໂຕດຽວ. ໄອ້ເຮຍເປັນແມ່ຄົວ ເດ ໜຶ້ງເຂົ້າ ບໍ່ໄດ້ໄປໄກ. ບ່າງນ້ອຍສອງ ກະຮອກໂຕໜຶ່ງກັບນົກ ພໍດີລາບພີ່ນ້ອງເອີຍ. ພີ່ນ້ອງ ຕັດເອົາໄວ້ແລ້ວ. ໃຫຍ່ພໍສົມຄວນຢູ່ເດ້. ຫົວມັນເຝົ້າກ່ອນ. ນີ້ພີ່ນ້ອງເອີຍ ຕົວນີ້ເຮົາເຜົາຈົນເຫຼືອງ. ເບິ່ງ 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 ມາລອງແຈ່ວຕອນເຊົ້າກ່ອນ. ມື້ນີ້ບໍ່ລອດ ອ້າຍຮຽງເອີຍ ຝົນຊິຕົກແລ້ວມື້ນີ້. ໂອ້ ໄດ້ເນາະ 2-3 ໂລກວ່າ ປະມານ 5 ໂລ. ນີ້ແຫຼະພີ່ນ້ອງເອີຍ ຜົນງານຕອນເຊົ້າ ໂຕກໍປານີ້ ປາບູ. ປາບູ ຕົວນີ້ພໍດີໃສ່ເບັດພາງອັນນີ້ ຕົວນີ້ກໍ ຕົວນີ້ຍັງເປັນໆຢູ່ນີ້. ຕົວເຄິ່ງ ເອົານາ ຈັກ 100 ໂລ. ນີ້ ປາປາກເປັນ 5 ໂລ 6 ໂລ ພີ່ນ້ອງເອີຍ ຫຼາຍຢູ່. ນ້ຳລົງແດ່ພີ່ນ້ອງ ຖ້າວ່ານ້ຳຂຶ້ນ ເອົາມອງເບີ 3 ໄດ້ຫຼາຍຢູ່ ມອງເກົ່າແດ່. ປີ້ງ ມາພັງປີ້ງ ເຮັດຕາມສະບາຍໃຈ. ປີ້ງທາເກືອ ເກືອຖົງໜຶ່ງບໍ່? ຮະ? ສອງຖົງ ຫຼືຖົງໜຶ່ງ? ເກືອນະ ສອງ ສອງຖົງນະ ພໍດີຄັກເລີຍ. ອັນນີ້ສ່ວນຍໍມັນພີ່ນ້ອງ ຍໍ. ອັນນີ້ບໍ່ ເພິ່ນວ່າຜູ້ມັກກິນກັບເຂົ້ານີ້. ແມ່ນ ເຂົ້າໜຽວຮ້ອນໆນີ້. ຕຳດ້ວຍຕັບ. ເອົາທີ່ເທີສະບາຍໃຈ. ດຽວຈັກໜ້ອຍແບ່ງປັນຊີ້ນພີ່ນ້ອງ ພາກັນກິນເຂົ້າກ່ອນ. 8-9 ໂມງພາກັນຢາກເຂົ້າແລ້ວ ບໍ່ໄຫວແລ້ວ. ໂມງໃດເດ້? ໄດ້ແລ້ວເດ້ 9 ໂມງ 8 ໂມງ 17 ໂມງ. ໃຊ່ ໄດ້ແລ້ວ. ອຸ້ຍ ຂໍໂທດ ສຸກ ອູ້ ຈົນສຸກຄັກເລີຍນີ້. ອູ້ ຄວັນໄຟນີ້ ເອຟເຟັກຄັກເລີຍ. ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ກຽມເຄື່ອງກ່ອນ ກັບບ້ານ ກັບບ້ານ. ເກັບເຄື່ອງພີ່ນ້ອງເອີຍ ເກັບເຄື່ອງຮຽບຮ້ອຍແລ້ວ ກັບບ້ານແລ້ວມື້ນີ້ 10 ໂມງແລ້ວພີ່ນ້ອງ. ສັງເກດເບິ່ງລົມນີ້ ໂອ້ ພີ່ນ້ອງເອີຍ ລົມນີ້ບໍ່ຢຸດບໍ່ເຊົາເລີຍ. ຊ່ວງນີ້ລົມແລ້ວກໍຝົນຕົກ. ສັງເກດເບິ່ງຄືຝົນຊິຕົກພີ່ນ້ອງເອີຍ. ລົມແຮງໆ ເບິ່ງໜ້າ ສັງເກດເບິ່ງລົມ. ຄັນເວົ້າເລື່ອງລົມນີ້ ໃຜກໍຢ້ານ. ໄປທາງໃດກໍມີແຕ່ລົມ ໄປທາງໃດກໍມີແຕ່ນ້ຳ ພີ່ນ້ອງເອີຍ. ນ້ຳຂຶ້ນຫຼາຍເລີຍຊ່ວງນີ້. ແວະໄປຫານ້ອງສາວປູກ່ອນ ເອົາຊີ້ນຜ່ານມາຝາກພີ່ນ້ອງ ເພາະວ່າຊີ້ນນີ້ຍັງບໍ່ທັນໄດ້ຄົວເລີຍ ເມືອຊຳແຫຼະຢູ່ເຮືອນ. ອັນຖົງຢາງບໍ່ຫຼາຍ ມີແຕ່ກະເປົາ ບໍ່ມີບ່ອນໃສ່. ຄັນວ່າແບ່ງກັນຢູ່ປ່າ ໄປແບ່ງກັນຢູ່ເຮືອນພີ່ນ້ອງ. ເຮັດຫຍັງ ເຮັດຫຍັງ ເຮັດຫຍັງ? ພັນເຊືອ ຂຸດຂີ້ກະເດືອນ ຂຸດຂີ້ກະເດືອນ. ແມ່ນ ໄສ້ເດືອນ ຂີ້ກະເດືອນ ໃສ່ເບັດ. ປາກົດ. ແມ່ນ. ໃສ່ພໍ່ກັບແມ່ໄປລະ? ເມືອ. ເມືອແລ້ວ. ໂຕບໍ່ໄດ້ເມືອ? ບໍ່. ບໍ່ຄິດຮອດບໍ່ຜູ້ສາວ? ບໍ່ມີຜູ້ສາວ. ອ້າວ ເຈີແລ້ວຜູ້ສາວມື້ນັ້ນ. ສາວບ້ານໃດ? ບ້ານຫຍັງກໍ ເຊື່ອມີຜູ້ສາວລືມແລ້ວ. ເບິ່ງງົວເບິ່ງຄວາຍບໍ່ຊອບ ອັນນະ ເຊື່ອ. ອາແຕງ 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 ຢ່າໄດ໋. ໂອ້ ຢ່າໄດ໋ລູກພີ່ ຢ່າໄດ໋ລູກພີ່. ປົກກະຕິແລ້ວໂຕໄປ ບັກອາແຕງ ບັກອາແຕງ. ໂອ້ ໄດ້ຢູ່ຫວາ? ໂຕມານເດ້. ມື້ນີ້ມີຂອງຝາກແລ້ວມື້ນີ້. ໄດ້ຢູ່ຫວາ? ໄດ້ແລ້ວ ມີຂອງຝາກໃຫ້ສາວໂປແລ້ວ. ອໍ ໂດຍ ໂດຍ. ໃສ່ກ່ອງວ່າເພແລ້ວ. ເພນີ້ ຕົວໃໝ່. ແມ່ນ ມັນເປັນແນວນີ້ຕະຫຼອດ ມັນປິດ ມັນເປີດເອງ ຈັກມັນຖືກບ່ອນໃດ. ຄັກແລ້ວກ່ອງ. ບໍ່ມີເງິນຊື້ແລ້ວ ບັດນີ້ຄັນເພ ອັນນີ້ກໍເງິນປ້າຂອງແມ່ໄປຊື້. ຄັກຢູ່ເນາະ ແຕ່ວ່າໃຊ້ງານບໍ່ໄດ້. ໂອ້ ກ່ອງແຈ້ງຂະໜາດເລີຍ. ອ້າວ ພີ່ນ້ອງເອີຍ ໃຜສົງສານອີ່ຕົນສາວຢູ່ປ່າ ສາວໂປມາຝາກອັນນີ້ ມືສອງກໍໄດ້ ມືໜຶ່ງກໍໄດ້ເນາະ. ໄດ້. ບໍ່ມີກ່ອງຖ່າຍແລ້ວ ໃຊ້ໂທລະສັບມັນຍາກ ໂອ້ຍ ຝົນຕົກ. ແມ່ນ ຄັນຍາມຝົນຕົກແລ້ວມັນ ກິນບໍ່ຊີ້ນຟານ? ກິນ. ໂອ້ ໄດ້ຜ່ານຫວາ? ຜ່ານ ຜ່ານຖືກແຮວ ແຕ່ບໍ່ຈັກແຊບປານໃດ ຜ່ານຖືກແຮວ. ໂອ້ ໝານເນາະ. ບໍ່ໄດ້ໃສ່ເບັດບໍ່ມື້ວານ? ບໍ່ ບໍ່ໄດ້ໃສ່ ເພາະວ່າໃສ່ບໍ່ໄດ້ ລົມແຮງ. ວ່າຊິເມືອແຕ່ມື້ວານນີ້ເມືອບໍ່ໄດ້ ລົມຢ້ານກາງຄືນແດ່. ໂອ້ ໝານອີ່ຫຼີເນາະ. ໝານ. ໂອ້ ໝານຍ້ອນອັນນັ້ນ ເຫັນຂ້ອຍຕາມທາງບໍ່ຈັກ. ແມ່ນ ໝານຕັ້ງແຕ່ມາເລີຍໄດ໋ ໝານວານ. ໂອ້ ແມ່ນລະ. ເຮັດໃໝ່ບໍ່ເຮືອນີ້ສາວໂປ? ບໍ່ແມ່ນເຮັດໃໝ່ ແປງເຮືອເກົ່າ ເພາະວ່າ ແປງເຮືອເກົ່າ. ໄມ້ມັນຊິເປື່ອຍແລ້ວ ມັນດົນແລ້ວ ກໍເລີຍອັນແປງໃໝ່. ແມ່ນ. ມັນໄດ້ມັນເພມັນຫັກ ກໍແປງໃໝ່. ເດ້ ແປງເຮືອເກົ່າ ເຮືອເກົ່າຕ້ອງມາແປງ ພໍໄດ້ໃຊ້ຢູ່ພີ່ນ້ອງເອີຍ ໃສ່ເບັດໃສ່ໝອກນີ້ ລຳນັ້ນໃຫຍ່ ເຮືອໃຫຍ່. ລູກພີ່ເຮັດ ບໍ່ທຳມະດາໄດ໋ ລູກພີ່ທຳງານແຕ່ເຊົ້າ. ທ່ານໄດ້ຮູ້ຈັກວ່າເຮົາໃຊ້ທີ່ໃດນະ ແຕ່ມັນຊ່ວງທີ່ເຮົາລອງຢູ່ພຸ້ນປຸບນີ້ ສຽບປຸບເຂົ້າໄປ ແງ່ງ ແງ່ງ ຄືວ່າເຈາະໄມ້ໄດ້ເສີຍ ກົບໄມ້ໄດ້ເສີຍນະ ມັນແປງເປັນໄຟ 220. ມັນເລີຍຕ້ອງສຶກສາເບິ່ງກ່ອນເນາະ. ໂອເຄຢູ່ 2000 ປາຍກວ່າບາດ. ບໍ່ ເຂົາເອີ້ນນີ້ຈັກປັ່ນໄຟບໍ່? ໂອ້ ໄດ້ຊຸດໃໝ່ເນາະ ບໍ່ຢາກຄັກ ຢ້ານບໍ່ຄັກ ໂຕນີ້ມັນບາງໂພດ. ຢ່າມັນບາງກໍຢ່າ ພໍໄດ້ໃຊ້. ແມ່ນ. ມັນ ເອົາຕົວລອດກ່ອນ. ຫາຍໃຈອອກໄດ້ກໍພໍ. ຄັນບໍ່ມີອັນນີ້ແຮງກະຕິກໄດ໋ ມີອັນນີ້ໄຄແນ່. ໂອ້ ປ້ອງກັນເດ້ນີ້. ແມ່ນ ປ້ອງກັນຊີວິດເລີຍເດ້. ງາມແຮງ. ໂອ້ ຖືກໃຈຄັກ. ຄືຊຸດກ່ອນນ້ອງດາ ຄັນເຮືອຈົມຕາຍເບິດຊາມເລີຍ. ອໍ ລາວມີເສື້ອນີ້? ບໍ່ມີ ບໍ່ມີ. ມີແຕ່ບໍ່ໄດ້ຖືມາ ບໍ່ໄດ້ໃສ່. ແມ່ນຊຸດນີ້ກາງນີ້. ໂອ້ ຕອນນ້ອງປູເຮືອລົ້ມຫັ້ນ ຕັ້ງບໍ່ມີເສື້ອໂຕນີ້. ແມ່ນ. ເກືອບຕາຍ ຄັນບໍ່ມີພໍ່ລະບໍ່ລອດຈັກຄົນ. ສະແດງວ່າເກັ່ງ ເກັ່ງແລ້ວກໍບໍ່ຕາຍ. ຄັນຄົນອື່ນຕາຍແຕ່ດົນແລ້ວ. ໂອ້ ກ່ອນໄດ້ສາວໂປ. ໂດຍ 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 ເດີນທາງປອດໄພເດີ. ໂດຍ ໂດຍ. ເຮັດຈັ່ງໃດກິນຊີ້ນຟານຈັ່ງໃດ? ປີ້ງເອົາບໍ່? ປີ້ງ. ແຊບ. ແບ່ງໃຫ້ຄ່າໜ້າພີ່ນ້ອງ ເພາະວ່າຢູ່ບ້ານຈັກໜ້ອຍກໍຍັງຊິໃຫ້ພີ່ນ້ອງອີກ. ໂອ້ຍ ໄດ້ກິນປາອັນຊີ້ນຟານຊຸມເຈົ້ານີ້ ຄືຊິກິນເຂົ້າແຊບຢູ່ຈັກໜ້ອຍກໍໄດ້. ລົມແຮງພີ່ນ້ອງ. ອດພີ່ນ້ອງເອີຍ ເກືອບບໍ່ລອດ. ພໍດີລົ້ມຖັງໃສ່ ເຮົາຕັດໜ້ານ້ຳພີ່ນ້ອງ ເຄື່ອງມັນໜັກແດ່ ລົມກໍແຮງ ໃຄແຕ່ປອດໄພ. ໄປເສືອ ເອົາເຄື່ອງຂຶ້ນພີ່ນ້ອງ. ມາລອບນີ້ໄດ້ປາ ໄດ້ປາ ໄດ້ເຫັນ ໂຕນີ້ເຫັນພີ່ນ້ອງ ຍັງບໍ່ທັນໄດ້ຕາຍ. ມາພີ່ນ້ອງເອີຍ ມາລອບນີ້ໄດ້ຝາກໃຫ້ອ້າຍດອງກັບນ້ອງສາວໂປແດ່ ແລ້ວກໍໄດ້ຝາກໃຫ້ຄອບຄົວຢູ່ບ້ານໄດ້ກິນຊີ້ນ ໄດ້ກິນຊີ້ນແບບສົດໆ ພີ່ນ້ອງເອີຍ. ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ໄປພໍ້ກັນວິດີໂອໜ້າ ບາຍ.